ຍັງບໍ່ມີໃຜມາ. ນີ້ມາອັນດັບໜຶ່ງ. ລໍຕໍ່ໄປ 6 ໂມງ ໃກ້ຊິຕົງແລ້ວ. ປ່ຽນທີ່ນັດໝາຍມາຢູ່ນີ້ ຫາຄົນຄືເກົ່າ. ໃກ້ຄົບ ໃກ້ຄົບ ກຽມອອກ. ມາ ມາ. ແກ້ວນ້ອຍນະມື້ນີ້ ມີແຕ່ເສືອພູເຂົາທັງນັ້ນ. ໄປ ວ້າ ມື້ນີ້ປ່ຽນເສັ້ນທາງໜ້ອຍໜຶ່ງນະ ເຮົາຈະໄປແກ້ວນ້ອຍກັນ. ຕອນນີ້ຫຼາຍຄົນກໍເອົາເສືອພູເຂົາອອກ ເພາະວ່າເສັ້ນທາງມັນມີຂຸມຄ່ອນຂ້າງຈະຫຼາຍ ແລ້ວກໍທາງມັນຈະໂດດ. ດັ່ງນັ້ນໃຜເອົາເສືອໝອບມາມື້ນີ້ກໍເສຍປຽບໜ້ອຍໜຶ່ງເນາະ. ແຕ່ເຮົາກໍບໍ່ໄດ້ຂີ່ໄວ ເຮົາຈະຂີ່ໂຊນ 2 ໄປມື້ນີ້. ໄປກັນຕໍ່. ໄປ ໄປ ໄປ. 1 ປີເຫັນໜ້າເທື່ອໜຶ່ງ. ເສືອພູເຂົາຕຶມນະມື້ນີ້. ໄປ ໄປ. ເດ້ ໂອ້ໂຫ ໄປກັນຕໍ່ ໄປກັນຕໍ່. ຍັງຢູ່ຄົບ ຍັງຢູ່ຄົບ. ອອກແຜນແກ້ວນ້ອຍ ເບົາໆ ເບົາໆ. ໄປກັນຈ້າ. ໂນນໜອງກົມ ຍັງຢູ່ຄົບ. ທີມໂກໄບ ເຊໂນ ເຊໂນ. ບໍ່ແວ່ກິນປີ້ງໄກ່ແລ້ວມື້ນີ້ ໄປກັນຕໍ່. ເສັ້ນທາງເຮົາອີກຍາວໄກເຊ. ມາຍັງຄົບ ຍັງຄົບ ໄປກັນຕໍ່. ຍັງຄົບ ຍັງຄົບ ໄປກັນຕໍ່ ໄປກັນຕໍ່. ລົງລຸ່ມແລ້ວພຸ້ນ. ແລ້ວທາງຄອດແລ້ວ. ມາເສັ້ນນີ້ ໃຜຂີ່ເສືອພູເຂົາໄດ້ປຽບນະ. ເບິ່ງຂຸມ ຂະໜາດຂຸມແລ້ວ. ຕອນນີ້ເສືອໝອບເຫຼືອສາມຄັນເນາະ ມີເອື້ອຍນີ ອ້າຍແປດ ແລ້ວກໍເຮົາ. ກາຍນັ້ນເປັນເສືອພູເຂົາທັງນັ້ນ. ຕອນນີ້ເຮົາຢູ່ທາງຫຼັງເນາະ ຕັດໂພນຊາຍມາ ບໍ່ແມ່ນ ຕັດນາຊາຍມາເນາະ ເຂົ້າທາງແບ່ງ. ຂຸມກໍຄ່ອນຂ້າງຈະຫຼາຍແດ່. ໄປກັນຕໍ່. ຍັງຢູ່ລອດ. ຫຼາຍຄົນກໍກັບຢູ່ເຊໂນນະ. ຕອນນີ້ກໍຫຼາຍຄັນຢູ່ ປະມານ 10 ກວ່າຄັນເນາະ ມາທາງແກ້ວນ້ອຍ. ຖືວ່າຍັງຫຼາຍກັນຢູ່ເລີຍ. ຖືວ່າໃຜມີລົດເສືອພູເຂົາກໍໄດ້ປຽບວ່ານັ້ນແຫຼະ. ສ່ວນເຮົາກໍເສືອໝອບກໍຄ່ອຍໆໄປເນາະ ດຽວຕົກຂຸມ. ໄປກັນ. ນີ້ຄືທົ່ງຫຍ້າສະວານາ ພວກເຮົາກຳລັງຜ່ານໄປ. ຕອນນີ້ຍັງຢູ່ຄົບນະ. ໂຊນ 2 ໄອ້ນ້ອງເຮົາຍັງໄປໄດ້ຕະຫຼອດ. ໄປ ໄປ ໄປ. ຍັງຢູ່ຄົບ ຍັງຢູ່ຄົບ. ຕອນນີ້ໂຟກັສຊົງເປັນຄົນລາກຢູ່. ທົ່ວແລ່ງ ທົ່ວແລ່ງ. ໄປກັນຕໍ່ ເຖິງທີ່ຢຸດພັກນະ ເຕີມນ້ຳເຕີມໃນກ່ອນ. ຂາໜີ ຂາໜີ ຂາແຮງເພິ່ນວ່າ. ເຮືອນເຮົາເອງ ຢາກກິນຫຍັງກໍເອົາໂລດ. ບໍ່ແຮງ ເອົາໂຕນີ້ໃສ່ເຕີມ ໂຕແດງໆ ນະ. ເສຍຕາພ້ອມແລ້ວເນາະ. ໄປເຕີມ ກັບແລ້ວນີ້ ຂາແຮງທັງຫຼາຍ. ໄປໆ ເດີນທາງກັນຕໍ່. ໄປ ໄປ. ຍັງຢູ່ຄົບເນາະ ເຫຼືອຫຼາຍເລີຍ. ເຕີມນ້ຳເຕີມໃນອອກ ຂະໜົມຂອງຫວານ ຈັດໃຫ້ເຕັມທີ່. ຕໍ່ເນາະ ທາງໜ້າມີການຈ່າວຂາຍຂອງກັນແລ້ວ. ໄຂ່ມົດແດງເດີວ່າຊັ້ນ. ຄວາຍ ຄວາຍ ຄວາຍ. ຮອດນາແກແລ້ວເນາະ ຖືວ່າ 60 ກວ່າຫຼັກຕອນນີ້. ດຽວເຂົ້າໄປໃນເມືອງອີກປະມານ ໜ້າຈະໄດ້ຢູ່ 70 ກວ່າ. ກ່ຽວນ້ອຍຂອງເຮົາກໍມາກັນຄົບເນາະມື້ນີ້ ມີບາງສ່ວນທີ່ຂຶ້ນໄປກິນກາເຟຢູ່ຫຼັກ 8 ຄືນເນາະ. ຕອນນີ້ເວລາ 8 ໂມງເຄິ່ງ ພວກເຮົາກໍຈະຂີ່ກັບ ແລ້ວກໍແຍກເຮືອນໃຜເຮືອນມັນເນາະມື້ນີ້. ໜ້າຈະບໍ່ໄດ້ກິນກາເຟ ເພາະວ່າອອກມາກໍສວຍເນາະ. ຂີ່ຕອນນີ້ປະມານ 2 ຊົ່ວໂມງກວ່າໆ ໄປກັນກັບບ້ານໃຜບ້ານມັນມື້ນີ້.